ຍອມແລ້ວ Buai nyi ta bun semai. Hai ta tang bun dai na. Pe ta pe on semai nyi ta pa pe semai nyi pa. Hai ta bun ta tang ke mia hai a ta tang. ໝົດເວລາແລ້ວ ບໍ່ມີການເວົ້າອີກ. ນີ້ກະເດີກະຢ່າໄປ ຢ່າໄປໃສ່ມານີ້ ຢ່າເນາະ ຢ່າໃສ່ມານີ້ຕ່າງ ເຫຼືອເອົາໃຫ້ຊາວ. ອ້າວ ພີ່ນ້ອງເອີຍເນາະ ເປັນແນວໃດມາແນວໃດເດ້ບາດນີ້ ມື້ນີ້ໂປໂວໂປເວມາພີ້ບາດນີ້ ທາງພໍ່ນ້ອງໃຈດີ ພີ່ນ້ອງເອີຍ ຈັກມາແຕ່ທາງໃດ ຄືທາງເມຍກໍແມ່ນໄດ້ອຸ້ມລູກໜີບາດນີ້ ຄັກແນ່ເດ້. ເອົາ ທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນ. ແລ້ວມັນເກີດມັນຍາກ. ຕາມ ໂທອ້າຍ ໂທຫຍັງອ້າຍ ໂທ ໂທ ໂທບອກເຂົາ ແຕ່ວ່າເຂົາໄປທ່ຽວ ຄົນຢູ່ ຄົນເຂົາຢູ່ນຳເຮົາແລ້ວ ມັນຢາກກັນແລ້ວ ສັນຍາກັນແລ້ວ ວ່າຈະທ່ຽວ ບໍ່ໄດ້ບອກຫຍັງ ແຕ່ວ່າເກີດແລ້ວມາບໍ່ໄດ້ບອກ. ມັນທ່ຽວໄປທ່ຽວມາແລ້ວ ມັນມີບັນຫາ ມັນຍາກລູກເອີຍ ເນາະຕຸ ບໍ່ແມ່ນຢ່າງອື່ນດອກ. ແມ່ນຄວາມ ມັນມີຄວາມສັນຍາກັນແລ້ວ ມັນມີຢາກັນແລ້ວກໍຢາ. ວ່າຊິໃຫ້ຢູ່ນີ້ກໍບໍ່ຢາກຢູ່ ໃຫ້ເມຍເມືອພຸ້ນກໍເມຍບໍ່ເມືອ. ແລ້ວກໍພ້ອມກັນຢາ ບັດນີ້ເຮັດຕົກລົງ ໂດຍໆ ພ້ອມກັນຢາ ຢາແລ້ວຍັງທ່ຽວ ກໍບໍ່ໃຫ້ທ່ຽວ ເພາະວ່າຢ້ານມີບັນຫາບັດທ່ຽວຫັ້ນ. ບໍ່ເຮັດເດ້ນີ້ເນາະ. ບໍ່ເຮັດເດ້ ຄົນບໍ່ເຮັດ ມັນຍາກ ກໍມັນຊິມີບັນຫາຢູ່ບ່ອນນີ້ລູກເອີຍ ເພາະວ່າໃຈເຮົາຂຶ້ນ ມັນຫ້າມກິນເຂົ້າກິນນ້ຳ ມັນຍາກ ກໍເມຍມັນບໍ່ຊູຢູ່ຕິນຳເຈົ້າ ມັນຢາກັນແລ້ວກໍແລ້ວ. ແມ່ນ ຢາຄືຢາເນາະ ຢາຮ້າງນີ້ເດ້. ຕ້ອງມີທັງເຖົ້າທັງແກ່ແລ້ວ ຈຸມີບັນທຶກລາຍເຊັນແລ້ວ ແຕ່ອ້າຍມັນສັ່ງໃຫ້ຈັດ ແຕ່ຂ້ອຍບໍ່ຈັດ. ຕ້ອງຈັດ ຈະມາຈັດເອງ. ແຕ່ຂ້ອຍບອກ ມີແຕ່ວ່າຂ້ອຍບອກມັນມາທ່ຽວ ທ່ຽວມີເຫດຜົນຫຍັງ ຢາກັນແລ້ວກໍແລ້ວ. ເອົາແນວນັ້ນແຫຼະ ຈິດໃຈໂດຍເລີຍ. ເພາະວ່າມັນ ຂ້ອຍຢ້ານມັນເປັນບັນຫາ ແລ້ວກໍແກ້ໄຂບໍ່ໄດ້ຢູ່. ແຕ່ບັດມື້ໜ້າມື້ໃດມັນເປັນບັນຫາ ແລ້ວເຂົາວ່າ ດຽວນີ້ເຈົ້າເຫັນມັນທ່ຽວ ເຈົ້າບໍ່ໄດ້ໂທຫາເຮົາ. ທ່ຽວ ບັດມາທ່ຽວ ມາທ່ຽວຢູ່ເຮືອນເມຍ. ໂດຍ ຄັນມັນໄປຕາມຖອກຕາມທາງ ເຂົ້າໃນເຮືອນພໍ່ເຖົ້າບໍ່ເປັນຫຍັງ ຂໍກິນເຂົ້າກິນນ້ຳ ຂ້ອຍກໍໃຫ້ກິນ ແຕ່ວ່າເລື່ອງເກາະກ່ຽວລູກເມຍນະ ຂ້ອຍບໍ່ໃຫ້ ເວົ້າກັນແລ້ວເດ້ ແລ້ວມັນແລ້ວ ຕົກແຕກແລ້ວເນາະ. ໂດຍ ແຕ່ຍັງມາແບບນີ້ແລ້ວມັນຍາກກວ່າມັນລູກ ຍາກກໍດີແຫຼະ. ໂດຍ ໂດຍ ຄັນລູກເມຍມັກກໍເຂົາເວົ້າໄປ ມາກໍບອກກາງເວັນກໍໄປຫາພໍ່ເຖົ້າຜູ້ໃຫຍ່ໂລດກໍໄດ້ ຊິເປັນຫຍັງເຂົາຫ້າມບໍ່ໄດ້ ແຕ່ນີ້ບໍ່ຖືກ ແລ້ວ ລາວເວົ້າ ເຂົາລອດໄປຫາເຂົາ ຈັກເຈົ້າຫາດີຈັກບໍ່ດີ. ລາວເວົ້າແລ້ວມື້ກີ້ນີ້ ລາວວ່າ ບ່າວບຸນບ້ານປ່າຖາມວ່າ ເອົ້າ ໃຊ່ວ່າປະກັນແຫຼະ ປະໃນໃສ ຂ້ອຍຍັງບໍ່ທັນປະລາວວ່າ. ບໍ່ແມ່ນ ມັນຈະເວົ້າເອງ ມັນຈະກໍ່ເລື່ອງແລ້ວແບບນັ້ນ ຄົນແບບນັ້ນ. ທຳມະດາເຮົາ ຄັນເພິ່ນຖາມແນວນັ້ນ ຢ່າກັນແທ້ ແຕ່ວ່າຂ້ອຍທ່ຽວໄປຫຼິ້ນຊື່ໆ ກໍຕອບແນວນັ້ນລະບໍ? ແມ່ນ ຈັ່ງຊິຖືກເນາະ. ອັນນີ້ວ່າຍັງຂ້ອຍບໍ່ໄດ້ປະ ບັດບົດບັນທຶກລາຍເຊັນກໍກາງໄວ້ນີ້ ເຈົ້າຊິເຮັດແນວໃດ? ຂ້ອຍຍັງຮັກຢູ່ລາວວ່າ. ແມ່ນ ຮັກບໍ່ໄດ້ ຮັກຜູ້ດຽວ. ເມຍໃຫ້ຢູ່ນີ້ກໍຈະບໍ່ຢາກຢູ່ ເພິ່ນຍັງວ່າຮັກອີກ. ລາວເວົ້າມື້ກີ້ນີ້ ສັນຍາກັນແລ້ວ ລຽບຮ້ອຍແລ້ວ ທາງອ້າຍເຂົາກໍຄົບແລ້ວ ຍາດຕິພີ່ນ້ອງທາງນັ້ນ ກໍໄດ້ພູດຄຸຍແລ້ວເນາະ. ໂດຍ ໝົດຢ່າງແລ້ວ ລຽບຮ້ອຍແລ້ວ. ເຫັນບໍ່ ຂ້ອຍໂທມື້ກີ້ນີ້ ພໍ່ໂທວ່າ ໄດ້ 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 ເພິ່ນວ່າບໍ່ເປັນຫຍັງ ຂ້ອຍຊິມາຫາເອງດອກ ຄັນມັນບໍ່ຢູ່ລະ ວ່າສັ່ງໃຫ້ພໍ່ຈັບ ບໍ່ ພໍ່ບໍ່ຈັບ ໃຫ້ພວກເຈົ້າຄົ້ນຄວ້າເອົາເອງ. ພໍ່ຕູ້ ພໍ່ຕູ້ໂທຫາໃຜ? ຫາອ້າຍມາເດ້. ໂທຫາອ້າຍລາວເອງ. ໂດຍ ໂທແຈ້ງວ່າລາວມານີ້. ໂດຍ ວ່າຊິເຮັດແນວໃດ? ແລ້ວຂ້ອຍບໍ່ໃຫ້ມາ ຂ້ອຍວ່າເຮົາສັນຍາກັນແລ້ວ. ໄດ້ ໄດ້ ເພິ່ນວ່າບໍ່ເປັນຫຍັງ ໃຫ້ເຈົ້າຄົ້ນຄວ້າ. ເຖົ້າແມ່ເຖົ້າກໍໄດ້ ຄັນເຈົ້າຖືກກັນ ຍາກ ເຮົາບໍ່ໃຫ້ອີກ ບໍ່ໃຫ້ໄກກັນ ເນາະ. ແບບວ່າເຈົ້າໄປຫາໂລດໆ ເຂົາຈັກຈະວ່າ ໂອ້ຍ ເຮັດແບບນີ້ບໍ່ໄດ້. ຄົນເຮົາບໍ່ຖືກກັນແຫຼະ ບາງເທື່ອໃຈເຈົ້າຮ້າຍນີ້ ຈັກແນວໃດເຈົ້າຊິເຮັດ ບາງເທື່ອກໍໃຈເຮົາຍັງຮ້ອນ. ເມຍເຈົ້າເວົ້າ ຄົນເຈັບເຈົ້າມັນໃຈຮ້ອນ ເນາະ. ຢ່າໄດ້ນັ້ນ ລອດແມ່ນມັນບໍ່ໄດ້ ບາງເທື່ອເນາະ ຄິດໃນແງ່ລົບເນາະ. ບໍ່ໄດ້ ໃຈຢູ່ໃນໃຈເຮົາບໍ່ຮູ້ຄືເວົ້າແຫຼະ ແທງເມຍເອງກໍແບບນີ້ນະ ເຮົາບໍ່ຢາກແບບນັ້ນເປັນເລື່ອງ. ຄົນຄືມັກກັນນະ ຄືເຮົາແຫຼະ ພໍ່ເຖົ້າໃຫ້ເສຍກໍເສຍ ພໍ່ເຖົ້າພາໄອ້ນ້ອງໄປກໍໄປແຫຼະ ໄປຜູ້ດຽວມັນບໍ່ຄືນະ. ເອົາ ເຮົາເປັນຄອບເປັນຄົວ ຖືໄອ້ນ້ອງໂລດ. ຄືພໍ່ແມ່ໂລດ ທຳມະດາ ເນາະ. ຄືເຮົານີ້ ຖ້າໄດ້ເມຍຈັ່ງໃດ 3 ລ້ານ 4 ລ້ານກໍມາຈຳມາຂາຍ ຖືກ ໃຫ້ເມຍມາເປັນຄອບເປັນຄົວແນວນັ້ນ ມັນມາຜູ້ດຽວມັນບໍ່ຄືເດ້ ຢ້ານແຫຼະ. ຄືຊິໄດ້ນີ້ເນາະ. ບໍ່ໄດ້ ດຽວນີ້ບໍ່ຖືກ ເຮັດແນວນີ້ ເພາະວ່າໄດ້ໂອ້ລົມພູດຄຸຍກັນຕົກແຕກສອງກ້ຳສອງຝ່າຍເນາະ. ແມ່ນໆ ໃນເມື່ອວ່າ ນ້ອງ ປະໄວ້ແຫຼະ ບໍ່ເອົາແຫຼະ. ໂດຍ ເຮັດລົງບົດບັນທຶກປະຈຳວັນຄັກແນ່ແຫຼະ. ແມ່ນ ຮຽບຮ້ອຍແລ້ວກໍຍັງທ່ຽວໄປທ່ຽວມາ ບັດທ່ຽວດີຈັກທ່ຽວບໍ່ດີ. ຕັ້ງເທື່ອທ່ຽວບໍ່ດີເດ້ຊະເນາະ. ລາງເທື່ອທ່ຽວບໍ່ດີມັນຍາກພ້ອມນະ. ໂດຍ ເພາະວ່າຊິເຜື່ອໄວ້ ຕັ້ງແຕ່ເວົ້າກັນມື້ນັ້ນນະ ກໍຫາກເຫັນມາມື້ນີ້ບໍ່? ເອີ ຫາກກໍມາມື້ນີ້ ສອງເທື່ອແລ້ວ. ຄັ້ງທີສອງບໍ່ນີ້? ຄັ້ງແລກເພິ່ນມາ ຄັ້ງແລກລາວມາ ມາເຮືອນພໍ່ແສງ ພໍ່ແສງ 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 ພາມາ ເຈົ້າເລີກກັນແລ້ວ. ເອີ ຍາກໄດ້ ຂ້ອຍພານີ້ມາ ມີໄປຫາຫຼົບໜີ ຫຼົບໜີວ່າ ແມ່ນ ບໍ່ກ້າພາໄປ ໃຫ້ເຈົ້າບອກແມ່ ພໍ່ເຖົ້າເຮົາກັບລູກເມຍເຮົາ ລາວວ່າເຈົ້າຖືກເຈົ້າເວົ້າອີກ ເຮົາບໍ່ເວົ້າ. ເອີ ມັນເປັນເລື່ອງຂອງເຮົາ ເຮົາບໍ່ຢາກ ເລື່ອງຂອງເຈົ້າເອງ. ໜ້າທີ່ເຈົ້າບໍ່ມານີ້ ເຂົາຕັດແລ້ວ ເຈົ້າບໍ່ໄດ້ຍິນບໍ່ເຂົາເວົ້າ ແລ້ວວ່າຍິນຢູ່ ມັກກໍເມືອ ບັດນີ້ລາວໃຫ້ເວົ້າ ເຮົານ້ອງເຮົາເອງໃຫ້ເວົ້າ ເຈົ້າເປັນບ້າບໍ່ ເຮົາເວົ້າ. ເອີ ເຮົາວ່າເປັນ ຕ້ອງຈະເຊົາ ເຈົ້າ ເຈົ້າກໍເຮົາບໍ່ເວົ້າຫຍັງ ເຈົ້າເວົ້າໃຫຍ່ໂລດ. ແມ່ນ ເຈົ້າໄປແບບນີ້ໂລດ ບໍ່ໄດ້ເດ້ ເຮົາເວົ້າ ເຈົ້າຕ້ອງມາແຊງເພື່ອເອົາຕາມາຕັ້ງອະໄລເທື່ອ ປຣາຍເຈນ ຂຶ້ນຍາບຸນສະໝາຍຕອນຂຶ້ນນ້ອງໄອ້ເຕົ້ານີ້ເລີ່ມສະໝາຍເນຍ ບານນະໄປນະ ເປັນເລື່ອງໃດ ປາມະນະ ແມ່ນ ມັນກິນເບຍປອງໜຶ່ງ ກິນເຂົານີ້ໃຫ້ ບັດນີ້ຄັ້ງທີສອງມັນບໍ່ກ້າກິນ ເມື່ອລະຊິເຂົາຫາຍ. ເອົາ ຕອນຢາກັນກໍພໍ່ບອກແລ້ວ ອ້າຍນີ້ກໍບອກແລ້ວ ເວລາເຈົ້າເປັນຄອບຄົວ ມື້ນີ້ເຈົ້າຢາ ນຳລາວຖືກ ມື້ໜ້າເຈົ້າຢາກເປັນຄອບຄົວມາ ມາຄອບລູກເມຍ ເຈົ້າຖືໄອ້ນ້ອງສາມສີ່ຄົນຂຶ້ນມາຜູ້ດຽວລະໃຜມາ ກໍບອກແລ້ວເດ້. ເຈົ້າຢ່າມາຄອບລູກເມຍມາຢູ່ຄືນ ເຂົາບໍ່ໄດ້ເດ້ ເຮົາເວົ້າເສຍລາວ. ເອີ ແນວມັນແຫຼະ ເຂົາມັກເດ້ ເຮົາວ່າເປັນນ້ອງເຮົາມັກ ເຮົາບໍ່ວ່າ ເຂົາບໍ່ມັກນີ້ ເຈົ້າຄູ່ນີ້ບໍ່ໄດ້ເດ້ ເຮົາວ່າ. ແມ່ນ ຜິດເດ້. ຜິດໄດ໋. ລູກເມຍເຈົ້າແທ້ເຈົ້າເລີກແລ້ວເດ້. ເຈົ້າ ເນາະ ຮູ້ຈັກວ່າລູກເມຍເຈົ້າ ເຈົ້າກໍຍອມຜິດແຕ່ມື້ນັ້ນແລ້ວ ເຮົາວ່າ ເປັນເຮືອນເປັນຊານ ເຂົາຊິປັບໃໝຫຍັງ. ຕັ້ງແຕ່ມື້ເວົ້າຄຸຍກັນພຸ້ນເນາະ. ໄອ້ນ້ອງໂລດມາ ເຮົາກໍມາຜູ້ດຽວ ຄືເຮົາຄືກັນກັບນ້ອງນີ້ ເຮົາຕ້ອງບອກມື້ນັ້ນຕອນມື້ກໍເລີກ ເວົ້າ ເຈົ້າຈະມາຄືນນ້ອງເຮົາລູກເມຍມາຄອບ ເຈົ້າຖືໄອ້ນ້ອງສາມສີ່ຄົນ ຂ້ອຍແມ່ນວ່າຂ້ອຍກໍຫ້າມ ເຈົ້າມາຜູ້ດຽວແລ້ວມັນຍາກບໍ່ມັນ ແມ່ນຂ້ອຍຫ້າມບໍ່ໃຫ້ມັກ ເນາະ. ຄືຈັ່ງວ່າເປັນແນວນີ້ ທຸກຄົນເຮົາກໍມານີ້ກໍຍັງເຮົາອາຍແລ້ວ. ເອີ ຂ້ອຍກໍເປັນໝອກໃໝ່ໆນີ້ ແມ່ນນະ ໃຫ້ຢາ ເຈົ້າຢາເອງ. ໂອ້ຍ ດຽວນີ້ຍາກ ທາງໄປນະ. ອັນແຕ່ຄັ້ງແລກພໍ່ເວົ້າວ່າແນວນີ້ ຄັນລາວວ່າຂີ້ລ້າຍງາມກໍຫາບ່ອນໃໝ່ ແນວມັນບໍ່ຖືກແລ້ວຢ່າໃຫ້ເກາະກ່ຽວກັນອີກ. ຕົກລົງໃຫ້ດີກັນ ແຕ່ການມາກັນ ມາລົມມາແອ່ນມາຫຼິ້ນກໍຄືກັນ ຂ້ອຍຫ້າມບໍ່ໃຫ້ມາອີກ. ຄັນວ່າ ໂອ້ ຢາກໄດ້ແທ້ ກໍມັນມີອ້າຍມີນ້ອງມາເວົ້າມາວ່າກັນໃໝ່. ມາແບບຜູ້ໜຶ່ງຜູ້ດຽວນີ້ ໝາຍຄວາມວ່າເຈົ້າວ່າມາດີແຕ່ຫາກບໍ່ດີ ຈັກເປັນແນວໃດນີ້ ຄິດຂອງຄົນນີ້ລູກເອີຍ ມັນບໍ່ຄືກັນ. ບັດໃຈຮ້າຍບາງເທື່ອກໍເຕະຕີຂ້າອີກ. ເອົ້າ ເຫັນບໍ່ ຄືບ້ານຕານາງຊຸດກ່ອນນັ້ນ ກໍແທງເມຍເອງ ແບບດຽວນີ້ບໍ່? ໂດຍ ແບບນີ້ແຫຼະ. ເອີ ແບບນີ້ ແບບນີ້ແຫຼະ ບັດຢາກຢາກໍຢາ ບັດຄຶດຢາກໄດ້ ບັດ ແທງແມ່ເຖົ້າຕື່ມອີກ. ອັນນີ້ແຫຼະຄືຄົນດີແຫຼະ ຖືໄອ້ນ້ອງມາແລ້ວເປັນລູກເປັນເມຍຄືເຮົາແຫຼະ. ຄືໂຫດແທ້ ກໍເສຍ ມາຈັບຄຸກເລີຍ ເນາະ ລົງລະຄຸກເລີຍ ມາໃນນີ້ ໂອ້ ໄມ້ນີ້ແຫຼະ ຕ່າງເປັນແທ້ນີ້ ເຂົ້າໄກ່ໃຫ້ເຂົ້າໝູໄປ. ເອີ ເລີຍໆ ອ້າຍເນາະ ເຂົ້າວຽກ ໂອເຄ ໂອເຄນ້ອງ ອັນອ້າຍຂອບໃຈຫຼາຍໆເດີ. ໂດຍ ເວົ້າຜິດແລ້ວບໍ່ຕົ້ນກໍໄດ້. ໂອ້ຍ ເຮັດໄດ້ຊັ້ນບາດນີ້ຕູ້ເອີຍ. ຫຍຸ້ງເລີຍລູກເອີຍ. ເອີ ຫຍຸ້ງລະ ແຕ່ຂ້ອຍໂທມາຫາອ້າຍເພິ່ນແລ້ວ ເພິ່ນວ່າ ເອີ ໄດ້ ໄດ້ ບໍ່ເປັນຫຍັງດອກ. ໂອ້ ອ້າຍມັນຮັບແລ້ວ ແລ້ວ ມາເອົາ ຈະແຈ້ງແລ້ວ ແຈ້ງແລ້ວ ແຈ້ງໄວ້ແລ້ວ ເຮົາໂທເມື່ອກີ້ນີ້ ອ້າຍເພິ່ນວ່າ ເອີ ເອີ ໄດ້ ໄດ້ ແລ້ວແຕ່ເຮົາ. ອ້າຍມັນຮັບແລ້ວ ກະຢ້ານນັ້ນແຫຼະເນາະ ຕູ້ເນາະ. ໂອ້ ຢ້ານນັ້ນແຫຼະລູກ. ບັດມັນເກີດມາແລ້ວກະ ຄັນບໍ່ບອກອ້າຍນ້ອງມັນ ມັນກະຕິອີກ. ຂອງສັນຍາກັນແລ້ວ ຖ້າມັນມາລະໃຫ້ເຈົ້າ ພວກເຈົ້າໂທໄວ້ ໂທບອກໄວ້ ເພິ່ນວ່າ. ໃຫ້ແຈ້ງ ໃຫ້ລາຍງານ ເອີ ຖ້າເກີດຫຍັງມາແລ້ວ ທາງນັ້ນຮັບຮູ້ນຳ. ໂດຍ ແມ່ນຢູ່. ເມຍສະລັງກໍ ໂອ້ຍ ຄົນລາວມັນມັກອຸບອຸຍ ຈັກລາວມາແຕ່ທາງໃດ ເມື່ອກີ້ເຫັນຢູ່ ຂີ່ມາແຕ່ພຸ້ນ ແລ້ວກໍມາ ທ່ຽວໄປທ່ຽວ ບໍ່ ມັນຍ່າງເອົາບໍ່ ບໍ່ ຂີ່ລົດຈັກ ມັນຮັດ ລາວມາແຕ່ໂຮງງານ ມາແຕ່ໂຮງງານບໍ່ ດຽວ ແມ່ນ ລາວຖາມຂ້ອຍຢູ່ໃສພໍ່ເຈົ້າ ຂ້ອຍມີວຽກ ຂ້ອຍວ່າບໍ່ຮູ້ ວຽກຫຍັງ ວຽກເຈົ້າຢາກຂ້າຄົນ ຊິວຽກຫຍັງ ມັນແລ້ວແລ້ວ ອັນໃດກໍມັນແລ້ວໝົດແລ້ວ ຂ້ອຍມົວ ຢາກໄດ້ຄືນເມຍ ຂ້ອຍບໍ່ຢາກໄດ້ ຕາມເມຍລາວຕະຫຼອດໄດ໋ນັ້ນ ຍາກໂລດ ໂອ້ຍ ພໍ່ນີ້ກໍຄືວ່າມາແລ້ວ ຄົນຜູ້ດຽວ ຜູ້ໜຶ່ງຜູ້ດຽວເນາະ ບໍ່ມີອ້າຍບໍ່ມີນ້ອງ ບັດໝູ່ເຮັດໃສ່ແບບນີ້ນະ ຍຸງ ແມ່ຕູ້ເຫງົາ ເຫງົາແບບນີ້ ເຫງົາ ບໍ່ຕິແຫຼະ ຫົວອົກຜູ້ເປັນພໍ່ເປັນແມ່ເນາະ ເຫງົາ ໃນເມື່ອລຳບາກໃຈຄືເວົ້າຫັ້ນແຫຼະ ໃນເມື່ອມັນເປັນແນວນີ້ແຫຼະ ຍາກອີ່ຫຼີ ເພາະວ່າກໍໄດ້ພູດຄຸຍກັນເນາະ ໂຕເນາະ ໂດຍ ກໍວ່າຢ່າຮ້າງຕົກແຕກກັນຮຽບຮ້ອຍ ທັງຜູ້ໃຫຍ່ສອງກ້ຳສອງຝ່າຍແຫຼະ ກໍວ່າຢ່າກັນຄັກກໍດີ ໃນເມື່ອວ່າບໍ່ຮັກບໍ່ມັກເນາະ ໂດຍ ຄຳວ່າຍັງຮັກຍັງມັກແຫຼະ ຕັ້ງແຕ່ຄຸຍກັນແລກໆນະ ກໍໃຫ້ເວົ້າເນາະ ແມ່ນຢູ່ ຍອມແຫຼະ ຍອມຜິດຍອມແມ່ນແຫຼະ ຈັບແຕ່ນີ້ຕໍ່ໄປກໍຊິປັບປຸງ ແມ່ນ ກໍຊິບໍ່ມີຫຍັງດອກເນາະ ແມ່ນໆ ແຕ່ນີ້ເພາະວ່າບໍ່ເອົາບໍ່ນັ້ນແຫຼະ ກໍເຮັດບົດບັນທຶກປະຈຳວັນ ຢ່າ ກໍຢ່າກັນ ຊິມີຫຍັງ ຊິໄປທ່ຽວເຮັດຫຍັງອີກ ກໍມັນກໍວ່າເພິ່ນມັນເນາະ ກໍມັນບໍ່ມີຫຍັງແລ້ວຫັ້ນນະ ແມ່ນ ມັນບໍ່ມີຫຍັງແລ້ວ ເຫັນບໍ່ ພໍ່ຕູ້ນີ້ເວົ້າວ່າ ແຕ່ແຂງແລກໄດ້ເວົ້າກັນຫັ້ນ ຖ້າວ່າມັກຮັກກັນແລ້ວ ຖ້າວ່າລູກເຮົາກໍຢາກມັກຄືນ ກໍເຮົາບໍ່ເວົ້າບໍ່ວ່າຫຍັງ ແຕ່ຄະແລມວ່າເອົາອ້າຍເອົານ້ອງມາ ເອົາເຖົ້າເອົາແກ່ມາ ມາຍິນມາຍອມຄືນ ຂ້ອຍເວົ້າ ແຕ່ວ່າທ່ຽວຜູ້ດຽວ ຜູ້ໜຶ່ງຜູ້ດຽວນະ ຂ້ອຍບໍ່ໃຫ້ໄປ ຂ້ອຍບໍ່ໃຫ້ມາ ຂ້ອຍວ່າ ໄດ້ ບັດຜົນສຸດທ້າຍບັດໂຜມາອີກ ມາແນວນີ້ເນາະ ມັນກໍ ໂອ້ຍ ຍຸງແບບນີ້ ຈັກມາດີ ຈັກມາຊົ່ວ ເວົ້າຕົວຈິງໂລດລູກເອີຍ ເນາະ ຂະໜາດວ່າລູກເອງກໍຍັງບໍ່ເຊື່ອໃຈກັນ ໂດຍ ແຮ່ງແຕ່ກະນີ້ມັນຕ່າງກັນ ຈັກໝູ່ມາດີ ຈັກໝູ່ມາຊົ່ວ ບາງເທື່ອເພິ່ນຢາກຮ້າຍເນາະ ບາງເທື່ອປັດໄຈຢາກຮ້າຍ ບາງເທື່ອກໍຂ້າອີກ ອ້າວ ຂ້າລູກຂ້າເມຍຄືເກົ່າ ໂດຍ ມັນຍາກ ນັ້ນພໍຍາກ ໂອ້ຍ ພີ່ນ້ອງເອີຍ ແຕ່ວ່າອັນນັ້ນ ແຕ່ວ່າຊິຖາມ ຮະ ເນື່ອງໃນໂອກາດຫຍັງນີ້ນະ ຮະ ອັນໃດລະ ລ້ຽງບໍ່? ເວົ້າອີ່ຫຼີນະ ມັນລ້ຽງ ໂທ້ ລ້ຽງເຕັມຮ້ອຍ ເກືອບມັນແຕກ ມັນຕົກຈາກຖົງຢາງ ຂອບໃຈເດີຊັ້ນເດີ ແມ່ຕູ້ບໍ່ໃຫ້ລ້ຽງ ນີ້ ໂອ້ຍ ພີ່ນ້ອງເອີຍເນາະ ນັ້ນແຫຼະລູກເອີຍ ມີແຕ່ວ່າເບິ່ງນີ້ແຫຼະຊັ້ນ ກໍເຮົາໂທບອກແລ້ວອ້າຍເພິ່ນ ແຕ່ວ່າອ້າຍເພິ່ນ ແລ້ວແຕ່ຂ້ອຍຮູ້ແລ້ວ ແລ້ວແຕ່ເຮົາ ອັນນີ້ນະຍັງດີແລ້ວ ມາກາງເວັນ ແມ່ນໆ ຖືກ ຖືກລູກເອີຍ ຖືກ ເນາະ ຖືກ ກະມາກາງຄືນນະ ກະມາກາງຄືນບັດຍາກອີກ ຍາກເນາະ ມັນຄືນເຮືອນເນາະ ມັນບັງຄັບ ເຮືອນເນາະ ແມ່ນ ຜູ້ໃຫຍ່ເພິ່ນ ເອົາ ພີ່ນ້ອງເອີຍ ກະພໍດີໂທລະສັບເພິ່ນກໍຮ້ອນໜ້ອຍໜຶ່ງ ເມື່ອກີ້ນີ້ກໍໄດ້ ກະມີແຕ່ວ່າ ໂຊກດີຕົງທີ່ວ່າຍັງມາກາງເວັນນີ້ແຫຼະ ພໍໄດ້ເຫັນນຳ ໂດຍ ໂດຍ ຖ້າວ່າມາໃນນາມພໍ່ແບບວ່າຄິດຮອດຄິດເຖິງລູກກະໃຫ້ມາແບບນີ້ແຫຼະ ຄືທັງພໍ່ຕູ້ແມ່ຕູ້ນັ່ງຢູ່ນີ້ກະເຂົ້າມາຫາ ແມ່ນ ກະບໍ່ວ່າດອກ ແບບລັກສະນະວ່າເຮົາມາທາງການ ຄືຈິງໃຈ ແມ່ນ ຄິດຮອດລູກຄິດຮອດເມຍ ທຳມະດາ ມາຢ້ຽມມາຢາມ ເຂົາກໍບໍ່ຫ້າມບໍ່ຫວງ ແມ່ນ ໃນນາມພໍ່ເນາະ ໂດຍ ມາຫາພໍ່ມາຫາແມ່ນີ້ ໂດຍ ເອົາມາຢາກໄດ້ເມຍ ມາກວນໆ ວ່າຢາກໄດ້ຄືນ ມັນກໍບໍ່ໄດ້ ລາວວ່າຢາກໄດ້ລາວ ຖ້າວ່າຄິດຢາກໄດ້ກໍບໍ່ວ່າ ສັນຍາກັນແລ້ວ ເອົາເຖົ້າແກ່ແລ້ວກໍເອົາອ້າຍນ້ອງມານຳ ມາຄຸຍມາຂໍກັນ ຖ້າວ່າລູກເມຍພ້ອມຄືເກົ່າ ບໍ່ເປັນຫຍັງ ກໍກ່ອນຄືພ້ອມ ຄັນວ່າເຂົາບໍ່ ຄັນວ່າເຂົາບໍ່ພ້ອມກໍບັງຄັບບໍ່ໄດ້ ແມ່ນ ທັງນີ້ແລະທັງນັ້ນ ເຖິງຊິມັກ ແຕ່ວ່າທັງເມຍບໍ່ເອົາແລ້ວນີ້ກໍແມ່ນເບິດແລ້ວ ແມ່ນໆ ມັນບັງຄັບກັນບໍ່ໄດ້ແລ້ວຕົວນີ້ ບໍ່ໄດ້ ມັນເບິດຮັກ ບໍ່ໄດ້ ເນາະ ເອົາກະປິດຕະຫຼອດ ຊິວ່າແນວໃດ ເປັນແນວໃດເອື້ອຍ ແຕ່ກະບໍ່ດົນ ຮະ ມັນຢ້ານຜົວມັນລະ ເຫັນຢູ່ ອຸ້ມລູກໜີເລີຍມື້ກີ້ນີ້. ຫົກເທື່ອເຮົາໄປ ຈົນເມື່ອຍ ມັນມີຜົວມັນ ເມື່ອຍເຮົາໄປແລ້ວປູກກ້ວຍ ອຸ້ມລູກປົບເລີຍ. ສອງສາມຮ້ອຍ ໄປໃໝ່ອີກ ຕະຫຼາຍແລ້ວນີ້. ນອນພຸ້ນແຫຼະ ຄວາມປອດໄພ. ຜູ້ດຽວຢ້ານແລ້ວ ມື້ຄືນນອນໃສ? ນອນກັບໃຜ? ນອນກັບນ້ອງໃຈດີ. ອັນນະ ນັ່ງຢູ່ຫັ້ນນະພີ່ນ້ອງເອີຍ ແນມນະ. ເມື່ອກີ້ລາວຍ່າງໄປຫາທາງເມຍລາວປົບມື້ກີ້ນີ້. ແລ້ວເຮົາຈະເອົາຢູ່ຜູ້ດຽວ ເວລາເຮົາຈະເຊົາ ໃຈເຮົາຈະກັບຄືນມັນບໍ່ໄດ້ອີກ ຄືດຽວນີ້ ເອົ້າ ຊິວ່າແນວໃດພີ່ນ້ອງເອີຍ. ປະຕູລາວລົດຢ້ານ ທັງພໍ່ທັງເມຍ ທັງນີ້ເນາະ ຕຸເນາະ ຢ້ານເນາະ ຄິດຢ້ານເນາະ ຢ້ານມາບໍ່ດີຫັ້ນແຫຼະ. ຢ້ານຕົວນັ້ນແຫຼະລູກເອີຍ. ຈິດໃຈຄົນ ເພາະວ່າພໍ່ຕູ້ນີ້ເຮັດຫຼາຍບ່ອນແລ້ວ ມັນເປັນຫຼາຍບ່ອນແລ້ວ. ແບບຊີ້ນີ້ບໍ່? ໂດຍ ຫຼາຍບ່ອນແລ້ວເດ້ ບ້ານຕານາງກັບຜູ້ໜຶ່ງເດ້ ແທງເມຍເອງ ແລ້ວແທງທາງແມ່ເຖົ້າອີກ. ເຂົາຈັບແລ້ວເດ້ ດຽວນີ້ພຸ້ນແລ້ວ ເຂົາລົງລະຫົກແລ້ວບໍ່ ບໍ່ຈັກ. ເຂົາຈັບໂລດ. ຢ້ານຮ້າຍປະລູກປະເມຍໄປຊີ້ແຫຼະ. ແລ້ວກໍທ່ຽວໄປທ່ຽວມາແນວນີ້ບໍ່? ທ່ຽວໄປທ່ຽວມາ ຄິດຢາກໄດ້ຄືນຫັ້ນນະ. ແຕ່ວ່າແບບລັກສະນະວ່າຄັນຢາກໄດ້ຄືນ ຕົວຈິງຢາກໄດ້ກໍແມ່ນວ່າມາທາງເຖົ້າທາງແກ່ ທາງອ້າຍທາງນ້ອງບໍ່ຜິດ ກໍມີສັນຍາກັນແລ້ວ. ຖ້າມັນມາຜູ້ໜຶ່ງຜູ້ດຽວນີ້ມັນຍາກ. ກໍມັນນະ ມັນບໍ່ມີໃຜຮັບຮູ້ນຳເນາະ. ໂດຍ ແມ່ນ. ມັນບໍ່ມີຜູ້ໃຫຍ່ມານຳ. ບໍ່ມີຜູ້ໃຫຍ່ມານຳ. ນັ້ນແຫຼະ ຂ້ອຍບໍ່ໃຫ້ມາ ຈັກມັນເປັນແນວໃດລູກເອີຍ ເພາະວ່າຄົນເຮົານີ້ມັນຕ່າງໃຈ ມັນບໍ່ຄືໃຈກັນ. ບາງເທື່ອມັນດີ ບາງເທື່ອມັນບໍ່ດີ. ບັດເມື່ອບໍ່ດີແລ້ວມັນຍາກບໍ່ ມັນດີຊິ ບໍ່ວ່າ ຂ້ອຍກໍບໍ່ວ່າຫຍັງ ກໍມັນດີ. ຊູຊີ ຊູຊີເມື່ອຍນຳແຫຼະ ເອົາເນາະ. ແມ່ນ. ເຫັນວ່າກໍໄດ້ ບໍ່ໃຫ້ມາອີກ. ອັນນີ້ກໍຂ້ອຍໂທບອກອ້າຍລາວແລ້ວ. ດີໃຈນຳທາງ ເຈົ້າຊື່ຫຍັງກໍ? ຊື່ມີເນາະ. ໂອ້ ພີ່ນ້ອງ ຂໍໃຫ້ພໍ່ໄກ່ ຈັກຊິເມືອຈັກໂມງບັດ? ໄດ້ ຈັກລາວຊິເມືອຈັກໂມງບາດນີ້ເນາະ. ຈັກບາດນີ້ ເຮົາໂທບອກອ້າຍລາວແລ້ວ ອ້າຍລາວວ່າ ຕາມເຮົາ ເຮົາຮູ້ແລ້ວ ເຮົາມາເອົາ. ຈະໄດ້ ແມ່ ອ້າຍມັນໄປນຳ. ຄັນບໍ່ເມືອລະອ້າຍມັນຂຶ້ນມາ. ແມ່ນ ເຂົາກໍຄິດຍາກຢູ່ ອ້າຍນ້ອງກໍບໍ່ມັກແບບນີ້ ອ້າຍນ້ອງເຂົາກໍໄດ້ ທາງພຸ້ນນັ້ນບໍ່? ໂດຍ ເຂົາບໍ່ມັກ. ອ້າຍນ້ອງມັນກໍຮ້າຍ. ບໍ່ຕິແຫຼະ ຕັ້ງເທື່ອບັດເນາະ ຕັ້ງຄືຍາດຕິພີ່ນ້ອງທາງພຸ້ນ ຕັ້ງເທື່ອບັດຄືປະຕູເວົ້າໄດ້ ມາເຮັດນີ້ມັນບໍ່ດີ ບັດເປັນໂທດເປັນໜີ້ເດ້. ແນ່ນອນ ແນ່ນອນ ສັນຍາກັນແລ້ວເດ້. ສັນຍາຫຍັງແລ້ວຮຽບຮ້ອຍແລ້ວ. ວ່າ ຄັນເປັນຫຍັງມາແລ້ວໄປເອົານຳພໍ່ແມ່ມັນ ແລ້ວໄປເອົານຳອ້າຍນຳນ້ອງມັນ. ແມ່ນ ໂດດ ຈັ່ງແມ່ນເປັນແນວນີ້. ໂອ້ຍ ຟັງເບິ່ງ ຢູ່ເບິ່ງເນາະ ແຕ່ວ່າຍັງບໍ່ທັນເມືອເລີຍ ກໍແມ່ນໂທບອກເພິ່ນແລ້ວ ໃຫ້ເພິ່ນມາເອົາ. ໂດຍ ໂດຍ. ມານຳເອົາ. ເຂົາມານຳເອົາ ເຂົາວ່າຄັນຍັງບໍ່ທັນ ຍັງມັນຢູ່ ຍັງບໍ່ທັນໄດ້ກັບ ເຂົາຊິມາເອົາ ອ້າຍເພິ່ນວ່າ. ມາສອງເທື່ອ. ເທື່ອແລກເພິ່ນມາຕອນກາງຄືນບໍ່? ກໍກາງເວັນຄືກັນ. ກາງເວັນຄືກັນ. ໂດຍ. ມາຕິດຕໍ່ ມາຕິດຕໍ່ນຳຜູ້ອື່ນ. ແມ່ນ. ຕິດຕໍ່ວ່າຢາກຮັກຄືນລູກເມຍ ແລ້ວຄົນອື່ນເວົ້າວ່າ ເອົ້າ ເລື່ອງໂຕນີ້ພວກເຮົາຮັບຜິດຊອບບໍ່ໄດ້ ພວກເຈົ້າຢ່າກັນແລ້ວ ແຕ່ວ່າເຈົ້າຢາກໄດ້ກໍແມ່ນວ່າເຈົ້າໄປຫາເອງ ເອົາອ້າຍເອົານ້ອງເຈົ້າມາ ແຕ່ວ່າໃຫ້ພວກເຮົານີ້ຕິດຕໍ່ຍາກຄັກແນ່ ແຕ່ເຈົ້າຍັງທ່ຽວນີ້ ໂອ້ ຈຳເປັນແຫຼະ ບໍ່ແມ່ນໝູ່ຢາກເຮັດດອກ. ເຂົາກໍສະເໜີທາງການອີກ. ແມ່ນ. ອັນນີ້ມັນທຳມະດາ ກໍໄປຫາອ້າຍນ້ອງເຂົາກ່ອນ ເຮົາເຮັດຮຸນແຮງມັນກໍບໍ່ຖືກ. ແຈ້ງທາງນັ້ນນຳເນາະ. ແຈ້ງທາງນັ້ນກ່ອນ. ຜູ້ແລ້ວກໍກຳຍັງບໍ່ ເມື່ອມັນກໍເອົາວ່າຈັ່ງໃດ ທາງນັ້ນ ແມ່ນ ນັ້ນນະ ສັ່ງແລ້ວກໍ ຄືເວົ້າຫັ້ນແຫຼະ ເປັນແຕ່ເມື່ອຍນຳ. ໂອ້ຍ ເມື່ອຍ ປວດຫົວນຳແຫຼະ ພໍ່ຕູ້ກັບແມ່ຕູ້ລາວ ຜູ້ເປັນພໍ່ເປັນແມ່ ມາພີ້ແຫຼະ ເບິ່ງເດີ ຈຶບ ເບິ່ງລະ ເອົາ ຊິວ່າແນວໃດເບິ່ງກ່ອນ. ບັນຍາກາດພີ່ນ້ອງເອີຍ. ເອົາ ສະບາຍດີນາຍເດີ ສະບາຍດີ. ໃສ ໄປແນວໃດ ມາແນວໃດ? ຮະ? ໃສ? ພີ່ ມານັ່ງ ມາເວົ້າຈັບເຈືອແຫຼະ ເປັນແນວໃດ? ມາພີ້ແລ້ວ ທາງພໍ່ຕູ້ກໍໄດ້ລົມໄດ້ເວົ້າແລ້ວນະ ແລ້ວກໍໄດ້ວ່າອັນ ບໍ່ ເຍຍຕະບຸນໃສ່ມາ ໃຫ້ຕະຕັງບັນໄດນະ ໃຫ້ຕະຕັງ ເປຕະເປ ໂອນໃສ່ມານີ້ ເຈົ້າເປີເຄີຍໃສ່ມານີ້ ໃຫ້ຕະບຸນຕະຕັງກໍມີ ໃຫ້ອະຕະຕັງ. ໝົດເວລາແລ້ວ ບໍ່ມີການເວົ້າອີກ. ນີ້ກໍເດີ ກໍຢ່າໄປ ຢ່າໄປໃສ່ມານີ້ ຢ່າເນາະ ຢ່າໃສ່ມານີ້ຕ່າງ ເຫຼືອເອົາໃຫ້ 20 ລ້ານນີ້ ມານຳເຈ້ານີ້ ໃຫ້ໂຍນມູດ ໃຫ້ໂຍນແຕງ ໃຫ້ໂຍນເອັດ ຄັນບໍ່ລີພຣວມນີ້ ມັນບໍ່ລີພຣວມນີ້ ແຕ່ມັນກຳລັງກ່ອນເລີຍ ຢ່າໄປໃສ່ມານີ້ ໃຫ້ຕ່າງນຳແຕ່ບໍ່ ນີ້ເຈົ້າຢູ່ຊີ້ ຢູ່ໃຫ້ແບບໃຫ້ເລື່ອຍ ໃຫ້ຕໍ່ ນີ້ຜູ້ເຄີຍໃສ່ມານີ້ ປ້າແມ່ ປ້າຊູເລີຍ ຜູ້ເຄີຍເລີຍ ໃຫ້ໂຍນຜູ້ເຄີຍຊິມາເລີຍ. ບໍ່ ຄັນເທື່ອໃສ່ມານີ້ ມາໃຫ້ປາຍນີ້ ໃຫ້ຕູ້ນີ້ ນີ້ລະເປໃຫ້ອ້າຍ ສັ່ງໃຫ້ໄປ ໃຫ້ເອົາຈິມເກງເລງບັງ ໃຫ້ບໍ່ປະນາຍ ໃຫ້ຍ້ອນເອົາໃນ ໃຫ້ກະແຕເຕໃຫ້ພອດເອົາ 5 ລ້ານ ໃຫ້ຍ້ອນປູກພວງ ປຽດ ໃຫ້ຍ້ອນນີ້ເຈົ້າ ນີ້ຈະບໍ່ພໍໃຈ ມັນໄດ້ລະໃຫ້ຈະບໍ່ເຕະ ຊິນີ້ຕາລະໂຈແລ້ວ ແຕ່ວ່າຄັນນີ້ເບິ່ງລະ ເອີຍ ໃສ່ມານີ້ເທື່ອຕະກີ້ ໂອ້ໂຕ ນີ້ເປົາເດໃນກັດເດ້ກ່ອນ ໃຫ້ຕາມຕະນາ ຈະແມ່ນໃຫ້ຕານີ້ ບໍ່ເຮັດເດ້ ນີ້ຈະບໍ່ລຸໂລຍ ໃຫ້ຈະບໍ່ໄປນີ້ໂລຍ ຈະບໍ່ໄປນີ້ເປະ ມາລີລະໂລຍ ມານີ້ລະໂລຍ ນີ້ຕາໃຫ້ ນີ້ບານະ ນີ້ຕາໃຫ້ ຍອມຕະນີ້ໃຫ້ການີ້ ຄັນໃສ່ມານີ້ເທື່ອປານໃຫ້ຕາມຕະໄມ ບົດບັນທຶກລາຍເຊັນເບິ່ງເດ້ ຍາກເດ້ ບັດເທື່ອຄັນພັກລັດນີ້ຍາກເດ້ ກ່ອນເລີຍ ແຕ່ຕານີ້ແຈ້ງ ຄັນແນວຖືກຕ້ອງກັນແລ້ວ ເວົ້ານຳລູກນຳເມຍ ຖ້າວ່າລູກເມຍພ້ອມລະ ບໍ່ເປັນຫຍັງ ພໍ່ເຖົ້າບໍ່ເປັນຫຍັງ ບໍ່ຫ້າມ ຫ້າມບໍ່ໄດ້ ຖ້າມັນບໍ່ພ້ອມລະຢ່າກັນເລີຍ ໄດ້ຢ່າກັນແລ້ວ ໄດ້ສັນຍາກັນແລ້ວກໍຢ່າກັນເລີຍ. ຄັນວ່າຢາກໄດ້ແທ້ ຕົວຈິງຢາກໄດ້ແທ້ ເອົາອ້າຍເອົານ້ອງມາພ້ອມ ບໍ່ແມ່ນຊິລັກມາຜູ້ໜຶ່ງຜູ້ດຽວ ມັນກໍເວົ້າບໍ່ໄດ້ ເຮົາເວົ້າກັບເຈົ້າ ເວົ້າດີ ເວົ້າຊົ່ວ ເຮົາບອກແຈ້ງລູກເອີຍ ບໍ່ແມ່ນເຮົາສັ່ງເຮົາຄຽດ ແຕ່ວ່າເຮົາບອກໃຫ້ເຈົ້າຮູ້ ຄັນຈິງໃຈຢາກໄດ້ລະແມ່ນເອົາອ້າຍເອົານ້ອງມານຳ ເວົ້າກັນເລີຍ ຄັນວ່າທາງນາງລີພ້ອມກໍເອົາຄືນ ຊິເປັນຫຍັງ ໃຜຊິໄປຫ້າມຫົວ ບໍ່ແມ່ນພໍ່ຢາກໄດ້ຄືນ ບໍ່ມີ. ພໍ່ສ້າງໃຫ້ເປັນເຮືອນເປັນຊານ ພຸ້ນພໍ່ໄຖໃຫ້ດິນ ໃຫ້ປູກມັນ ຊິເຈົ້າບໍ່ຢາກປູກ ບໍ່ຢາກເຮັດ ບໍ່ຢາກເຮັດລະແລ້ວ ຂ້ອຍບັງຄັບບໍ່ໄດ້ ແລ້ວຜົນສຸດທ້າຍຜິດກັນຕະຫຼອດ ເມຍພາຢູ່ນີ້ ເຈົ້າບໍ່ຢາກຢູ່ ເຈົ້າພາເມຍຢູ່ພຸ້ນ ຊິເຈົ້າເມຍບໍ່ຢາກຢູ່ ແລ້ວຈະເປັນຜູ້ເຈົ້າຢ່າກັນ ບໍ່ແມ່ນວ່າລູກເຕະຕີແນວນັ້ນແນວນັ້ນ ບໍ່ແມ່ນ ແຕ່ວ່າພວກເຈົ້າບໍ່ພ້ອມບ່ອນຢູ່ ລະຢ່າກັນ ແຕ່ຢ່າຈິດໃຈເຈົ້າເອງ ຢາກຢ່າ ບໍ່ແມ່ນພໍ່ເຖົ້າໃຫ້ຢ່າ ຫຼືວ່າອ້າຍນ້ອງໃຫ້ຢ່າ ບໍ່ມີລູກເອີຍ. ເອົາໃນກໍຕາມ ແຕ່ວ່າເຍຍໄປໃສ່ມາເຍຍຊິນວນ ເອົາຈອນເລີຍເບິດເລີຍ ອັນເຍຍເບິ່ງ ມັນເຍຍຕາຍກໍເຍຍຈອນເລົ່າໜຶ່ງກັດ ມັນເຍຍຍາກ ຜູ້ໜຶ່ງຜູ້ດຽວນີ້ມັນຍາກ ໄປດີໄປຊົ່ວ ພວມແຕ່ພວມກັບອ້າຍນ້ອງເຍຍເທື່ອປານໃດ ພີ່ກໍລືອ່ອນ ໃນເລື່ອງແຕ່ພວມນະ ແຕ່ໝູ່ຕະເບີເຊີ ແຂງແຮງເລີຍ ຢ່າກັນແລ້ວ ພວກເຈົ້າສັນຍາກັນເອງ ຊິເຈົ້າສອງກັບສອງຝ່າຍ ລູກເມຍກັບຜົວ ອ້າວ ໂຍບກໍເລື່ອງຂອງເມຍແລ້ວເວົ້າ ແນວໂຍບກໍໂຍບ ຍອມເຂົາລະ ເຮັດຈັ່ງໃດ? ບຸນເອີຍ ເຈີ ເຈີຕາ ເຈີ ຢ່າກັນແລ້ວ ມີບົດບັນທຶກ ວ່າແນວໃດທາງນັ້ນ ບໍ່ເອົາ ຢືນຢັນລະ ໂຈເທວນະ ປະກີ້ຍັງເກືອບ ເຕະຕະໝອງແລ້ວກໍອັນພວມເມຍແທ້ເນຍ ເມຍເບິ່ງທຸກທີພຸ້ນນະ ເມຍແທ້ເມຍອັນໃນ ໃຫ້ຖືກບັງຄັບວ່າ ກັບແລ້ວອັນນັ້ນ ການກວຍອອມເດ້ ອັນນັ້ນເຊີ ທີ່ບັງຄັບອັນເດີ ບັງຄັບມາ ໃຫ້ເຈາະຕະຫຼົກປະຄູໄປບັງຄັບອັນທີ່ວ່າ ເບິ່ງ ແຕ່ເບິ່ງບັງຄັບມາອອນເປສະຕອຍ ຂະໜາດເບິ່ງເລີຍ ຂະໜາດຕາຍເຊີ ຢ່າກັນເລີຍ ຢ່າກັນລຽບຮ້ອຍ. ບໍ່ມີຫຍັງ. ໄດ້ວ່າເວົ້າກັນໄດ້ ເວົ້າກັນ ແຕ່ວ່າຄືນຢາກໄດ້ຄືນ ແລ້ວມາຄືນ ມາຖາມຄືນ ແລ້ວເວົ້າລຽບຮ້ອຍແລ້ວ ສັນຍາກັນລຽບຮ້ອຍແລ້ວ ທາງນັ້ນກໍມີອ້າຍມີນ້ອງ. ພຽງແຕ່ເຊື່ອຊິວ່າມັນບໍ່ມັກແລ້ວ ດຽວນີ້ມັນເວົ້າແລ້ວແຈ້ງແລ້ວ ບໍ່ມັກ ຢ່າກັນແລ້ວ ຢ່າເລີຍ. ລາວບໍ່ມັກແລ້ວ. ເອີ ລາວວ່າບໍ່ມັກແລ້ວ. ຄັນສົມມຸດວ່າມັກຮັກກໍໄດ້ ຊິໄດ້ຂໍໃໝ່ແຕ່ງໃໝ່. ໂດຍ ໂດຍ ແຕ່ງໃໝ່ ເງິນ 20 ລ້ານນີ້ ງົວໂຕໜຶ່ງນີ້ ໄກ່ 15 ໂຕນີ້ ແຕ່ງໂລດ ຈັ່ງເອົາ ຈັ່ງຢູ່ນຳກັນໄດ້ ຄັນບໍ່ແຕ່ງແລ້ວບໍ່ໃຫ້ຢູ່ ເວົ້າແຈ້ງນີ້ແຫຼະ. ຜິດຫຍັງ ຜິດແຕ່ຍ້ອນພໍ່ເຖົ້ານີ້ບໍ່ຢາກເອົາຮີດຄອງ ແຕ່ໄລຍະພາຍຫຼັງນີ້ ມີແຕ່ໃຫ້ຢູ່ຊື່ໆ ເອົາຊື່ໆ. ກໍຍ້ອນວ່າຄິດເຫັນລູກ. ເອີ ຄິດເຫັນວ່າຍ້ອນຫຍັງຈຶ່ງຄິດເຫັນລູກເອີຍ ເພາະວ່າລູກຍັງທຸກຍັງຍາກ ຍັງບໍ່ມີ. ເອີ ຍັງຫາກະສ້າງໃໝ່ ເອົາມາແຕ່ໃສ ງົວ ໂດຍ ເອົາມາແຕ່ໃສ ໄກ່ ພໍ່ຄິດໃຫ້ຢູ່ໃຫ້ສ້າງກ່ອນ. ເບິດເທົ່ານັ້ນແຫຼະ ພໍ່ເຖົ້າໃຈດີຊ່ຳໃດ. ຄັນວ່າມື້ໃດໄດ້ແລ້ວມັນມື້ນັ້ນແຕ່ງ ໝົດເທົ່ານັ້ນ ພໍ່ນະໂຍບາຍ. ແຕ່ດຽວນີ້ຫັ້ນກະພໍ່ບໍ່ຫ້າມບໍ່ຫ່ວງ ຖ້າວ່າລູກເມຍພ້ອມຄືນ ຢາກກັບຄືນ ແຕ່ວ່າເຈົ້າກໍຢາກໄດ້ຄືນ ກໍເອົາແຕ່ງເລີຍ. ໃຫ້ແຕ່ງເລີຍ ເອົາມາເລີຍ ຄັນວ່າຈິງໃຈອີ່ຫຼີຫັ້ນ ຄັນບໍ່ໄດ້ລະຢ່າຄືເກົ່າ ບໍ່ໃຫ້ທ່ຽວອີກ ບໍ່ໃຫ້ມາອີກ ມັນຍາກກວ່ານີ້. ຟັງພໍ່ເຖົ້າເວົ້າເດ ເວົ້າແຈ້ງນີ້ ເຈົ້າມັນທ່ຽວດີ ແມ່ນບໍ່? ແມ່ນ. ແຕ່ວ່າຄົນອື່ນນີ້ຄິດວ່າມັນມີບັນຫາກັບເຈົ້ານີ້ ເຂົ້າໄປຂ້າໃສ່ນາງລີນີ້ ເຈົ້າເປັນໂທດ. ຂ້ອຍຊິເວົ້າໃຫ້ຫຼາຍບ່ອນແລ້ວ ພໍເຫັນແຕ່ໄລຍະຜ່ານມານີ້. ແມ່ນ. ເອີ ນັ້ນໄດ໋ ແຕ່ລູກຫັ້ນມາດີຢູ່ ແຕ່ຄົນອື່ນນັ້ນ ມາຂ້ານາງລີນີ້ ຈັກຄືນໃດເຂົາມາຂ້າ ມາແທງ ມັນເປັນບາດບໍ່ ຫຼືມັນບໍ່ຕາຍ ກໍແມ່ນເຈົ້າແລ້ວ. ອ້າວ ເພາະວ່າມັນໄດ້ຕົກລົງອີ່ຫຍັງໄວ້ແລ້ວເນາະ ໂດຍ ໄດ້ຄຸຍອີ່ຫຍັງໄວ້ ລົງບົດບັນທຶກປະຈຳວັນ ມັນມີຄະດີກັນແລ້ວ ເປັນຫຍັງມາແລ້ວ ແມ່ນເພິ່ນຊິຄິດແຕ່ທາງນີ້ແຫຼະ. ແມ່ນຢູ່ ເຖິງວ່າບໍ່ນັ້ນເນາະ. ເອີ ແມ່ນ. ຢ້ານແນວນັ້ນ ແຕ່ເພິ່ນຫັ້ນ ເຮົາກໍໄດ້ ເພິ່ນຫັ້ນມາດີ. ໂດຍ. ແຕ່ຄົນອື່ນທຳລາຍ ເວົ້າພື້ນຜູ້ໃຊ້ ເວົ້າພື້ນ ຄົນບໍ່ຫວັງດີຕໍ່ເຈົ້າ ວ່າຊັ້ນຊະ ເຮັດໃສ່ຮ້າຍຄືເຈົ້າເຮັດນີ້ເນາະ. ແມ່ນ ເຂົາຮູ້ແລ້ວ ແນວນັ້ນເນາະໄດ໋. ບັດນີ້ໃນເມື່ອເມຍກໍບໍ່ເອົາໄດ້ ເຈົ້າຍັງຊິເຮັດແນວໃດບາດ? ຊິເຮັດແນວໃດ ເມຍມັນມັກກັນ ເລີກກັນ. ເອີ ກໍຕ້ອງຍອມເນາະ. ແມ່ນ. ຕ້ອງຍອມຮັບເນາະ. ແນວນັ້ນແຫຼະ. ໃນເມື່ອເພິ່ນບໍ່ເອົາ ເຮົາກໍບໍ່ມາວຸ່ນວາຍກັບເພິ່ນ. ບັງຄັບບໍ່ໄດ້ກັນ. ເອີ ເພາະວ່າ ວ່າເມຍຮັກ ເອີ ຍັງມັກ ເຮົາກໍຍັງມັກຢູ່ເດນັ້ນ. ເພາະວ່າເຈົ້າແນວເວົ້າວ່າຕົກລົງກັນແລ້ວເນາະ. ໂດຍ. ຖ້າເອົາແຕ່ງໃໝ່ອີກບໍ່ນີ້ ປະຕູ ແຕ່ງໃໝ່ ແຕ່ງໂລດແລ້ວ ຈັ່ງໄດ້ມາຢູ່. ຄັນບໍ່ແຕ່ງແລ້ວບໍ່ໄດ້. ແນວມັນນະ. ຂອງເມື່ອພໍ່ນະໂຍບາຍແຫຼະ ຜິດດຽວນີ້ຫັ້ນ ເຂົາຢ່າກັນຍ້ອນວ່າພໍ່ນະໂຍບາຍບໍ່ຮີດຄອງ ພໍ່ບໍ່ເອົາຈັກເມັດ ເລື່ອງເງິນຄຳກີບໜຶ່ງກໍບໍ່ມີ ກໍເລີຍກາຍເປັນເອົາປະ ເອົາປະ. ເອີ ເອົາປະ ເອົາປະບັດນີ້. ກໍຍັງເວົ້າ ພໍ່ເຖົ້າເຈົ້າລະດີສ່ຳໃດ ບໍ່ແມ່ນວ່າຍ້ອງຟັງລາວເວົ້ານີ້ ຕັ້ງແຕ່ເອົາກັນໃໝ່ໆນີ້ ກໍເວົ້າເລື່ອງຮີດເລື່ອງຄອງເນາະ. ໂດຍ. ບໍ່ມີເງິນມີຈັກກີບຫຍັງ ບໍ່ມີເຂົ້າ ກໍຍ້ອນຈັ່ງຊັ້ນແຫຼະ ລາວຈຶ່ງວ່າບໍ່ຢາກເຝົ້າໃຫ້ເຮັດຮີດເຮັດຄອງເນາະ. ເອີ ກໍຍ້ອນວ່າລູກບໍ່ມີແລ້ວ ລາວກໍຈຶ່ງວ່າ ເອົ້າ ໃຫ້ລູກ ແມ່ນ ຫາກ່ອນ. ແມ່ນ. ບັດມາຢູ່ ບັດມີແຕ່ປະບັດນີ້ເນາະ. ເອີ ດິນຢູ່ກໍພໍໃຫ້ຢູ່ ດິນຕັ້ງເຮືອນກໍພໍໃຫ້. ຂ້ອຍຮັກຂ້ອຍແພງໝົດເທົ່ານັ້ນລູກ ເນາະ. ດິນປູກມັນກໍມີ ດິນປູກມັນກໍຂ້ອຍໄຖໃຫ້ 7 ລ້ານພຸ້ນ. ບ່ອນກໍມີລູກ. ໂອ້ ໝ່ອງໄງ. ເອີ ເອີ ແຕ່ເພິ່ນບໍ່ຢາກປູກ ແລ້ວກໍແລ້ວ ບັງຄັບບໍ່ໄດ້ ບໍ່ຢາກເຮັດ. ບໍ່ຕິແລ້ວເນາະ ບໍ່ຕິ. ຄຳບໍ່ມີດິນດອນຕອນຫຍ້າເຮັດ ເອີ ພໍຄິດອີກມຸມໜຶ່ງເນາະ. ແມ່ນ. ຫຼືວ່າພໍ່ບໍ່ຢາກໃຫ້ ໃຫ້ແຕ່ລູກອັນນັ້ນ ລູກນີ້ບໍ່ຢາກໃຫ້ ເອີ ແມ່ນລູກ ເສຍໃຈຢູ່. ແຕ່ອັນນີ້ເພິ່ນໃຫ້ເບິດ. ເອີ ບັດນີ້ພໍ່ຕູ້ປັນໝົດ ແຕ່ລະບຸກຄົນ ໄຖ ໄຖໃຫ້ອີກ. ເອີ ໄຖໃຫ້ອີກ. ຢູ່ບ້ານບໍ່ມີເງິນໄປທ່ຽວ ທ່ຽວເຮັດນັ້ນນະ ບໍ່ມີລົດກໍບໍ່ມີ. ເອົາ ຖາມເບິ່ງເພິ່ນ ຄັນພໍ່ເຖົ້ານີ້ບໍ່ໄດ້ໄຖໃຫ້ ຖາມເບິ່ງ. ແຕ່ເງິນລາວນີ້ບໍ່ ເອີ ໄຖແລ້ວ ແມ່ນຢູ່ບໍ່ພໍ່ເຖົ້າເວົ້າ? ແມ່ນ ເງິນລາວ ເງິນພໍ່ເຖົ້ານີ້ ແຕ່ເຮົາເປັນທີ່ຢູ່ບ້ານ ເຫັນບໍ່ ມີເງິນຈ້າງລົດ ລົດລາງກໍບໍ່ມີນະ ທ່ຽວໄປເຮັດ ໄປກູ້ໃຊ້ງານ ໃຊ້ງານມັນນັ້ນນະ. ບັດນີ້ຍາມເຮັດຄືກັນ ພໍ່ອະທິບາຍໝົດ. ສົມມຸດວ່າ ເອີ ເດືອນນີ້ເຮົາປູກ ແລ້ວປູກກໍເມືອ ຄັນວ່າບໍ່ຢາກຢູ່ ແມ່ນບໍ່? ບັດແລ້ວ ເອີ ຍາມນີ້ເຮົາເສຍຫຍ້າ ບັດຂຶ້ນແລ້ວຈຳເປັນຢູ່ໝົດຫຍ້າພຸ້ນແຫຼະ ຈັ່ງໄດ້ເມືອອີກ. ໂດຍ. ໄດ້ແລ້ວ. ແນວນັ້ນນະ ບໍ່ແມ່ນວ່າຊິໃຫ້ທ່ຽວຄູ່ມື້ຄູ່ມື້. ແມ່ນ. ເອີ ພໍ່ຕູ້ນີ້ເວົ້າໝົດຢ່າງແລ້ວ ບອກໝົດ ຊິວ່າຫຍັງກໍເບິ່ງໃນໜ້າວຽກໜ້າງານເນາະ. ໂດຍ ໂດຍ ແມ່ນ. ຖ້າສົມມຸດວ່າປູກແລ້ວຮຽບຮ້ອຍເນາະ ກໍເມືອຢູ່ພຸ້ນກໍໄດ້ ເມືອຢູ່ພຸ້ນກໍໄດ້. ແລ້ວບັດນີ້ ຈັກທິດໜຶ່ງ ຫຼືວ່າເທົ່າໃດກໍຢ່າ ມາຈອບເບິ່ງ ຖ້າສົມມຸດວ່າຫຍ້າມັນຫຼາຍແລ້ວກໍມານອນພີ້ແລ້ວເສຍຫຍ້າກ່ອນ. ໂດຍ. ໃຫ້ແລ້ວຕົວະ ໂດຍ ຫຍັງແລ້ວກໍຈັ່ງຢາກເມືອກໍເມືອ. ແມ່ນ. ເນາະ ກໍບໍ່ໄດ້ວ່າໝາຍຄວາມໃຫ້ທ່ຽວຄູ່ມື້ ຄູ່ມື້ເນາະ. ບໍ່ແມ່ນ ບໍ່ແມ່ນ. ຫັ້ນ ເຈົ້າເຂົ້າໃຈຄວາມໝາຍເນາະ. ເຂົາເວົ້ານີ້ກໍເມຍຢາກເມືອ ແລ້ວໄປມາພີ້ກໍພາເມືອກໍບໍ່ເມືອເລີຍນະ ແນວນັ້ນນະ. ແຕ່ເກົ່າຄືເຮັດໝັນ ພາແລ້ວໝັນເຊຍຫຍ້າ ເຊຫຍັງກໍພາເມືອ ເມຍເມືອ ເມຍບໍ່ເມືອ. ບັດນີ້ຄວາມຈິງຊິຢ່າກັນນີ້ ພໍ່ຕູ້ນີ້ເວົ້າຖາມເຂົານີ້ ບັດເມຍນີ້ໃຫ້ຜົວມາຢູ່ນີ້ເລີຍ ຢູ່ພຸ້ນນີ້ມັນຍາກຫຼາຍແນວ ນ້ຳຈະກິນກໍບໍ່ມີ ດິນຢາກເຮັດຢາກສ້າງກໍບໍ່ມີ. ໂດຍ. ແລ້ວຜົວນີ້ບໍ່ພ້ອມຢູ່ ບັດນີ້ຜົວນີ້ພາເມຍໄປຢູ່ພຸ້ນ. ເມຍຄິດວ່າຫຍຸ້ງຍາກ ນ້ຳຈະກິນກໍບໍ່ມີ ເຮັດບ່ອນດິນຢາກເຮັດກໍບໍ່ ຢາກສ້າງກໍບໍ່ມີ ແລ້ວເມຍບໍ່ເມືອບັດນີ້. ບໍ່ແມ່ນວ່າເພິ່ນນີ້ເຕະຕີ ບໍ່ແມ່ນລູກເອີຍ. ເຮົາກໍບໍ່ເວົ້າ ເຮົາບໍ່ເຫັນ. ໄດ້ຍິນເພິ່ນເວົ້າຢູ່ ກໍມັນຍາກນຳນ້ຳໃນໃນ. ຍາກຢູ່ບ່ອນເຮັດບ່ອນສ້າງ. ເມຍຈະດີເວົ້າຢູ່ ເມຍຈະເວົ້າສູ່ຟັງຢູ່. ແຕ່ວ່າດຽວນີ້ຫັ້ນເຂົາບໍ່ຖືກຕ້ອງກັນລະ ພ້ອມກັນຢ່າ ຢ່າລະຈິດໃຈເຂົາເອງ. ຜູ້ໜຶ່ງພັດບໍ່ຢາກຢູ່ນີ້ ຜູ້ໜຶ່ງພັດບໍ່ຢາກເມືອພຸ້ນ ແລ້ວກໍຢ່າກັນເລີຍ. ແລ້ວມີລາຍເຊັນຄັກແນ່ ອ້າຍນ້ອງເວົ້າຄັກແນ່ ລຽບຮ້ອຍແລ້ວກໍແລ້ວ ຊິມີຫຍັງ. ຍາກລູກເອີຍ. ນັ້ນແຫຼະ ຄືເວົ້າຫັ້ນແຫຼະ ອ້າຍ ໃນເມື່ອຖາມທັງ ຢູ່ກໍຢູ່ ນີ້ ຕາຍກໍຢູ່ນີ້ກໍຕາມ ມາຄົນຖືກກັນ ທັງນີ້ເມຍບໍ່ເອົາແຫຼະ ເຮັດຈັ່ງໃດກໍຢືນຢັນຄຳເກົ່າ ບໍ່ເອົາແຫຼະ. ບັດດຽວນີ້ ຈຳເປັນແລ້ວ ເມຍພັດບໍ່ມັກຄືນ ແຕ່ວ່າເຈົ້າຫັ້ນດີແລ້ວລູກເອີຍ. ຢາກໄດ້ຄືນແມ່ນບໍ່? ຢາກຮັກແພງຄືນ ແຕ່ວ່າເມຍບໍ່ພ້ອມ ເຮັດໄດ້ໃດ? ເຂົາບໍ່ເອົາແລ້ວກໍຈົບແລ້ວ ຈຳ ເຂົາກໍແຍກແລ້ວ. ແມ່ນ. ຢືນຢັນຢູ່ ທີ່ວ່າດຽວນີ້ເນາະ ຢູ່ໃຜຢູ່ມັນ ໂດຍ ດີກວ່າ ມີແຕ່ວ່າແຍກແບບບໍ່ຕ້ອງມາຫາກັນເນາະ. ໂດຍ ບໍ່ຕ້ອງຫາກັນ. ແນວວ່າໄດ້ຊະ ເອົ້າ ນັ່ງລົມໂອ້ຄຸຍກັນເບິ່ງເນາະ. ເປັນຈັ່ງໃດກໍຄືເວົ້າຫັ້ນແຫຼະເດີ. ເອົາຕູ້ນະ ເອົາອັນ ໂດຍ ເຂົ້າໄມ້ນີ້ເດີຕູ້ເດີ. ໂດຍ ຕູ້ເອີຍ ໂດຍ ຂອບໃຈຫຼາຍໆ. ມາ ອັນມາແນວນີ້ມັນກໍບໍ່ ບໍ່ງາມຄືເວົ້າແຫຼະ ຄືພໍ່ຕູ້ລາວ ນະ ຊິບໍ່ງາມເດີ ຟັງພໍ່ຕູ້ເວົ້ານີ້. ເພາະວ່າມາດີຢູ່ ແຕ່ຄືພໍ່ຕູ້ເວົ້າມື້ກີ້ນີ້ແຫຼະ ໂດຍ ບາງເທື່ອມັນຖືກຕົວແລ້ວມັນຍາກ. ແມ່ນ. ແມ່ນຄວາມລາວຢູ່. ຢ້ານບໍ່ແມ່ນດອກ ຢ້ານຄືຜູ້ໃສ່ຮ້າຍລາວຫັ້ນນະ. ເພິ່ນມານີ້ ເວົ້າງ່າຍໆຊະ. ແມ່ນ ແຕ່ຢ້ານມັນເກີດມາແລ້ວ ບາງທີ ຢ້ານມັນໄປເປັນຢູ່ທາງອື່ນເນາະ. ເປັນທາງອື່ນ ບໍ່ໄດ້ກ່ຽວອີກ. ແມ່ນບໍ່ໄດ້ຢ່າກັນເນາະ. ສະບາຍດີ. ດີ ເນາະ. ຢ້ານວ່າຍາດຕິພີ່ນ້ອງທາງນີ້ເປັນຜູ້ ໃຊ່ວ່າແນວໃດເນາະ. ໂດຍ ອັນນັ້ນລະຂໍດູນີ້ຍາກ. ເອື້ອຍເວົ້າຈະ ນະ ພີ່ນ້ອງເອີຍ ດຽວທາງເວົ້າບຸນພູດຄຸຍເນາະ. ເພິ່ນຂໍຕົວຈົບຄລິບ ປິດຄລິບກ່ອນ. ໂອ້ຍ ຊ່າງເປັນເນາະ ພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ ລ່ຳລາແຫຼະ ທາງບ່າວຕູນກໍໄດ້ ສະບາຍດີເດີ.